ສະໜັບສະໜູນໂດຍ ເສືອໂຄ່ງລຸຍໄຟ ເພື່ອນຄູ່ໃຈຂອງຄົນສຳເລັດ. ສະບາຍດີ, ຂ້າພະເຈົ້າ ຫຸມພັນ ໄຊຍະລາດ. ມື້ນີ້ຂ້າພະເຈົ້າມີຂໍ້ມູນມາແລກປ່ຽນກ່ຽວກັບວິໄສທັດການຂະຫຍາຍຕົວເມືອງຂອງນະຄອນຫຼວງວຽງຈັນ. ວິໄສທັດປີ 2025 ຫາ 2050 ທິດທາງຂະຫຍາຍຕົວເມືອງນະຄອນຫຼວງວຽງຈັນ. ແຕ່ປີ 2025 ຮອດປີ 2050 ເພິ່ນຂະຫຍາຍຕົວເມືອງອອກໄປຢູ່ສີ່ທິດທາງເນາະ, ເຊິ່ງເປັນຂໍ້ມູນທີ່ສຳຄັນບັນດາຄົນອະສັງຫາ, ໂດຍສະເພາະແມ່ນບັນດາຝ່າຍສິນເຊື່ອຂອງທະນາຄານທີ່ມີລູກຄ້າຢູ່ໃນໂຊນຕ່າງໆ ທີ່ຢູ່ໃນເປົ້າໝາຍຫັ້ນ ກໍຄວນພິຈາລະນາເນາະ, ແລ້ວກະນັກລົງທຶນ ຜູ້ປະກອບການທາງດ້ານອະສັງຫາ ນາຍໜ້າຕ່າງໆ ກໍຄວນຮູ້ທິດທາງການຂະຫຍາຍຕົວເມືອງຂອງນະຄອນຫຼວງວຽງຈັນນີ້. ຂໍ້ມູນເຫຼົ່ານີ້ກໍແມ່ນວ່າໄດ້ມາຈາກ ຍທຂ ເນາະ. ທິດທາງທີໜຶ່ງ ເມືອງສັງທອງເປັນແນວໃດເຈົ້າ? ໂຊນທີໜຶ່ງແມ່ນຢູ່ທີ່ເຂດເມືອງສັງທອງເນາະ. ໂຊນທີໜຶ່ງອັນນີ້ຈະກາຍເປັນຊຸມຊົນເມືອງຢູ່ໃນເສັ້ນທາງເລກທີ 11 ເຂດໂຄກແຫ້ງເນາະ, ເຂດເມືອງສັງທອງກໍຈະເປັນໃຈກາງຊຸມຊົນໃນປີ 2050. ທິດທາງທີສອງ ເມືອງໄຊທານີ ເຂດດົງໝາກຄາຍ ເປັນແນວໃດເຈົ້າ? ໂຊນທີສອງກັບໂຊນທີສາມນີ້ຈະຢູ່ໃນເມືອງໄຊທານີເນາະ. ໄຊທານີນີ້ກໍຄືເຮົາຮູ້ແລ້ວ, ດຽວນີ້ບັນດາກະຊວງຕ່າງໆ ກໍຈະຍ້າຍໄປຢູ່ເຂດດົງໝາກຄາຍເນາະ, ຢູ່ໃນເຂດສົ້ນຂົວທ່າງ່ອນຫັ້ນແຫຼະເນາະ, ເຂດທາງເລກ 10 ອັນນີ້ກໍຈະເປັນ ຊຸມຊົນໃຈກາງເມືອງ. ທິດທາງທີສາມ ເມືອງໄຊທານີ ເຂດນາໂງນ ນາຕານ ເປັນແນວໃດເຈົ້າ? ໂຊນທີສາມກໍຈະໄປທາງເມືອງທຸລະຄົມ ແຂວງວຽງຈັນ ເຂດ ນາໂງມ ນາຕານເນາະ, ໂຕນີ້ກໍຈະເປັນ ຊຸມຊົນໃຈກາງເມືອງໃນທິດທາງທີສາມ. ແລ້ວທິດທາງທີສີ່ ເມືອງປາກງື່ມເປັນແນວໃດເຈົ້າ? ທິດທາງທີສີ່ ໄປທາງເລກທີ 13 ໃຕ້ເນາະ, ເຂດບ້ານພ້າວ ເຂດເມືອງປາກງື່ມ ໂຕນີ້ເນາະ ຈະເປັນເຂດຊຸມຊົນ ເມືອງ ແຕ່ປີ 2025 ຮອດປີ 2050 ນີ້. ອັນນີ້ກໍຈະເປັນສີ່ເຂດທີ່ມີຄວາມໝາຍຄວາມສຳຄັນສຳລັບວິໄສທັດ ແລະກະທິດທາງການຂະຫຍາຍຕົວເມືອງມາແລກປ່ຽນສູ່ທ່ານຟັງ. ສ່ວນຕົວເມືອງທີ່ເຮົາຢູ່ ຕົວເມືອງ ນະຄອນຫຼວງວຽງຈັນນີ້ກໍຈະເປັນເມືອງການຄ້າເນາະ, ແລະກະສີ່ເຂດຊຸມຊົນທີ່ຂ້າພະເຈົ້າໄດ້ເວົ້າມາຫັ້ນ ກໍຈະເປັນເມືອງຊຸມຊົນໃຈກາງເມືອງ ແລະສ່ວນເຂດດົງໝາກຄາຍ ເຂດທ່າງ່ອນ ຕົວນັ້ນກໍຈະເປັນເຂດສູນກາງບໍລິຫານຈັດການ ຫຼືວ່າເຂດ government administration ເປັນເຂດການປົກຄອງ ການບໍລິຫານຈັດການ ເປັນເຂດຫ້ອງລາຫ້ອງການຂອງລັດຖະບານ. ຄລິບນີ້ກະຊິມີເທົ່ານີ້ກ່ອນ, ກໍຂອບໃຈບັນດາທ່ານທີ່ຕິດຕາມຊ່ອງຂອງຂ້າພະເຈົ້າເນາະ. ຈະມີເນື້ອຫາດີໆ ຂ້າພະເຈົ້າກໍຈະຄັດສັນມາແລກປ່ຽນກັບບັນດາທ່ານ ເພື່ອບໍ່ໃຫ້ພາດ ຂໍລົບກວນທ່ານກົດຕິດຕາມຊ່ອງຂອງຂ້າພະເຈົ້າ. ດຽວພົບກັນໃນຄລິບຕໍ່ໄປ. ສະບາຍດີ. ສະໜັບສະໜູນໂດຍ ເສືອໂຄ່ງລຸຍໄຟ ເພື່ອນຄູ່ໃຈຂອງຄົນສຳເລັດ. ມີຈຳໜ່າຍຕາມຮ້ານມິນິມາດໃກ້ເຮືອນທ່ານ. ທ່ຽງທຳວ່ອງໄວ ແລະ ຢ່າງມືອາຊີບ. Fast, accurate, and professional.